ສະບາຍດີພີ່ນ້ອງທີ່ຮັກ, ກັບມາອີກແລ້ວເນາະ ໃນອາທິດທີສີ່ຂອງບົດເລື່ອງທີ່ມີຊື່ວ່າ ອັນຖືກຂົ່ມເຫງເພື່ອພະປະສົງ. ມື້ນີ້ເຮົາຈະມາຮຽນເຖິງເລື່ອງຄວາມສຸກອັນແທ້ຈິງທີ່ພະເຢຊູຄຣິດໄດ້ສອນບັນດາສາວົກຂອງພະອົງຢູ່ໃນເທິງພູເນາະ, ຢູ່ເທິງພູ ເຂົາເຈົ້າເອີ້ນວ່າບົດເທດສະໜາທີ່ເນີນພູ. ເຮົາຈະອ່ານຢູ່ມັດທາຍບົດທີ 5 ເນາະ. ຂ້າພະເຈົ້າຈະອ່ານຢູ່ໃນຂໍ້ທີ 3 ໄປຈົນຮອດຂໍ້ທີ 10. ຜູ້ໃດຍາກຈົນຝ່າຍຈິດວິນຍານກໍເປັນສຸກ, ເພາະອານາຈັກສະຫວັນເປັນຂອງຜູ້ນັ້ນ. ຜູ້ໃດໂສກເສົ້າກໍເປັນສຸກ, ເພາະຜູ້ນັ້ນຈະໄດ້ຮັບການຊົງເລົ້າໂລມ. ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ຜູ້ໃດມີໃຈກະລຸນາກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບພະກະລຸນາຕອບ. ຜູ້ໃດມີໃຈບໍລິສຸດກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ເຫັນພະເຈົ້າ. ຜູ້ໃດສ້າງຄວາມສະຫງົບສຸກກໍເປັນສຸກ, ເພາະວ່າພະເຈົ້າຊົງເອີ້ນຜູ້ນັ້ນວ່າເປັນບຸດ. ຂໍ້ທີ 10 ຜູ້ໃດຖືກຂົ່ມເຫງເພາະເຫັນແກ່ຄວາມຊອບທຳກໍເປັນສຸກ, ເພາະອານາຈັກສະຫວັນເປັນຂອງຜູ້ນັ້ນ. ພະບິດາເຈົ້າ, ໂປດນຳພາພວກລູກທີ່ຈະເຂົ້າໃຈຄວາມສຸກອັນແທ້ຈິງ ຜ່ານການເທດສະໜາຂອງອົງພະເຢຊູຄຣິດໃນມື້ນີ້. ຂໍໃຫ້ຖ້ອຍຄຳຂອງພະເຈົ້ານຳຄວາມສົດໃໝ່ ໃຫ້ເຮົາໄດ້ມີຄວາມສຸກອັນແທ້ຈິງໃນພະອົງ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ນີ້ຄືບົດເທດສະໜາທີ່ພະເຢຊູຄຣິດໄດ້ກ່າວຢ່າງຊັດເຈນເຖິງຄວາມເປັນສຸກອັນແທ້ຈິງ. ພະອົງໄດ້ສອນໄພ່ພົນຂອງພະອົງໃນການທີ່ຈະໃຊ້ຊີວິດທ່າມກາງຄວາມເປັນສຸກທີ່ເກີດຂຶ້ນຫຼາຍຢ່າງ, ບໍ່ວ່າຈະເປັນຄວາມຍາກຈົນ, ຄວາມໂສກເສົ້າ, ການໃຈອ່ອນສຸພາບ, ການອຶດຫິວ, ມີໃຈກະລຸນາ, ໃຈບໍລິສຸດ, ການສ້າງຄວາມສະຫງົບສຸກ. ແຕ່ຂ້າພະເຈົ້າຢາກເນັ້ນຢູ່ໃນຂໍ້ທີ 10 ຜູ້ໃດຖືກຂົ່ມເຫງເພາະເຫັນແກ່ຄວາມຊອບທຳກໍເປັນສຸກ, ເພາະວ່າອານາຈັກສະຫວັນເປັນຂອງຜູ້ນັ້ນ. ພະເຢຊູຄຣິດບອກກັບສາວົກໃຫ້ຮູ້ຢ່າງຊັດເຈນວ່າພະເຈົ້າຊົງໃຫ້ກຽດ ແລະ ອວຍພອນຜູ້ຄົນທີ່ເອົາຊະນະການທົດລອງ ຫຼື ສາມາດຍ່າງຜ່ານຜ່າການທົດລອງ ຫຼື ຄວາມລຳບາກໃນຊີວິດໄປໄດ້ ເພາະເຫັນແກ່ນາມຊື່ຂອງພະອົງ. ພະຄຳຕອນນີ້ໄດ້ເປີດເຜີຍໃຫ້ເຮົາໄດ້ເຫັນວ່າການເປັນສາວົກທີ່ແທ້ຈິງຂອງພະເຈົ້າ ມັນມາດ້ວຍຄວາມທ້າທາຍ ແລະ ລາງວັນທີ່ເຮົາຈະໄດ້. ສອງຢ່າງທີ່ເຮົາຈະຮຽນນຳກັນໃນມື້ນີ້ກໍຄື ການໄດ້ຮັບພອນໃນການທົດລອງທີ່ເຮົາຈະຜ່ານມັນໄປ. ຢູ່ໃນຂໍ້ທີ 10 ຜູ້ໃດຖືກຂົ່ມເຫງເພາະເຫັນແກ່ຄວາມຊອບທຳກໍເປັນສຸກ, ເພາະວ່າອານາຈັກສະຫວັນເປັນຂອງຜູ້ນັ້ນ. ພະເຢຊູຄຣິດກຳລັງເປີດເຜີຍໃຫ້ເຮົາເຫັນວ່າ ວ້າວ ການທີ່ຖືກຂົ່ມເຫງນັ້ນກໍເປັນສຸກໄດ້ເນາະ. ນີ້ເປັນການທ້າທາຍເນາະ, ເພາະວ່າໃນໂລກຂອງຄວາມເປັນຈິງແລ້ວ ເຮົາບໍ່ໄດ້ຄິດຈັ່ງຊັ້ນເລີຍວ່າເຮົາຖືກຂົ່ມເຫງແລ້ວເຮົາຊິເປັນສຸກໄດ້, ຖືກບໍ່? ແຕ່ການທີ່ຖືກຂົ່ມເຫງເພາະເຫັນແກ່ນາມຊື່ຂອງພະເຈົ້າ ເຮົາຈະເປັນສຸກ. ເພາະໃນຄວາມຈິງທີ່ມະນຸດປະເຊີນ ການຖືກຂົ່ມເຫງມັນລຳບາກ, ມັນຍາກ, ມັນເຈັບປວດ. ແຕ່ໃນສາຍພະເນດຂອງພະເຈົ້າແລ້ວ, ຖ້າເຮົາຖືກຂົ່ມເຫງເພື່ອເຫັນແກ່ນາມຊື່ຂອງພະອົງ, ເຮົາຈະເປັນສຸກ. ພະເຈົ້າກຳລັງເປີດເຜີຍການຖືກຂົ່ມເຫງແກ່ນາມຊື່ຂອງພະເຈົ້າ ທີ່ຈະນຳຄວາມສຸກ, ນຳເອົາຄວາມປອດໄພ, ນຳເອົາຄວາມສຳເລັດ, ນຳເອົາຄວາມຜ່ານຜ່າທີ່ເຮົາສາມາດເປັນໄດ້. ເຮົາອາດຈະບໍ່ພົບຄວາມສຳເລັດ, ອາດຈະບໍ່ພົບຄວາມປອດໄພ, ອາດຈະບໍ່ພົບສັນຕິສຸກ, ແຕ່ເມື່ອໃດທີ່ເຮົາເປັນທຸກ ຫຼື ຖືກຂົ່ມເຫງເພາະເຫັນແກ່ນາມຊື່ຂອງພະເຈົ້າ, ເຮົາຈະພົບຄວາມສຸກອັນແທ້ຈິງ. ພະອົງກຳລັງບອກໃຫ້ເຮົາເຫັນ, ຖ້າເຮົາປະເຊີນກັບຄວາມຂົ່ມເຫງ, ຂໍໃຫ້ເຮົາເປັນຄົນຂອງພະເຈົ້າທີ່ຖ່ອມຕົນ ເພາະເຫັນແກ່ນາມຊື່ຂອງພະອົງ. ຜ່ານການຖືກຂົ່ມເຫງນັ້ນ, ໃຫ້ເຮົາສັດຊື່ ແລະ ບໍລິສຸດ, ມີຄວາມໃຈອ່ອນສຸພາບ, ໃຫ້ເຮົາອຶດຫິວເນາະ ຄວາມຊອບທຳຂອງອົງພະຜູ້ເປັນເຈົ້າ, ເພາະເຮົາຈະອີ່ມບໍລິບູນ. ເມື່ອນັ້ນເຮົາຈະເຫັນໄດ້ເລີຍວ່າຄວາມສຸກທີ່ແທ້ຈິງທີ່ພະຄຣິດກຳລັງສອນພວກເຮົາ ແຕກຕ່າງຈາກສິ່ງທີ່ໂລກສອນເຮົາ. ຄວາມສຸກທີ່ແທ້ຈິງຜ່ານການຂົ່ມເຫງເພື່ອເຫັນແກ່ນາມຊື່ຂອງພະເຈົ້າ ຈະນຳພາເຮົາໃຫ້ໄດ້ມີຊີວິດນິລັນດອນໃນພະອົງ. ແລ້ວ ການທີ່ມີຄວາມສຸກເນາະ ຜ່ານການທົດລອງນີ້ ມັນມີຄວາມໝາຍຈັ່ງໃດ? ແນ່ນອນ ມັນບໍ່ໄດ້ງ່າຍ ມັນບໍ່ໄດ້ມ່ວນເລີຍເນາະ ແຕ່ຂໍໃຫ້ເຮົາໄດ້ໄປດ້ວຍຄວາມໂປດປານຂອງພະເຈົ້າ, ໄປດ້ວຍການຊົງສະຖິດຢູ່ຂອງພະເຈົ້າ, ໄປດ້ວຍພະສັນຍາຂອງພະເຈົ້າ, ເພາະພະເຈົ້າບອກວ່າພະອົງຈະຢູ່ກັບພວກເຮົາ ແລະ ເຮົາຈະບໍ່ປະເຊີນສິ່ງນັ້ນກັບຄົນດຽວ. ພະເຢຊູຄຣິດກຳລັງສອນໃຫ້ພວກເຮົາໄດ້ເຫັນວ່າ ຜ່ານການທົນທຸກ, ຜ່ານການຂົ່ມເຫງ ເພື່ອເຫັນແກ່ຄວາມຊອບທຳ ຫຼື ເຫັນແກ່ນາມຊື່ຂອງພະອົງນັ້ນ, ເຮົາຈະໄດ້ແຜ່ນດິນສະຫວັນ. ພະເຈົ້າຈະບໍ່ປະຖິ້ມເຮົາ. ການທົນທຸກນີ້ຈະນຳພາເຮົາໄປສູ່ການເປີດເຜີຍວ່າເຮົາກຳລັງເຊື່ອໃຜ. ເຮົາເຊື່ອໃນພະເຈົ້າບໍ່? ເຮົາຈົງຮັກພັກດີຕໍ່ພະຄຣິດບໍ່? ເຮົາເຊື່ອໄວ້ວາງໃຈພະເຈົ້າຫຼາຍກວ່າທີ່ເຮົາຢາກເອົາໃຈມະນຸດບໍ່? ເມື່ອເຮົາເລືອກທີ່ຈະຢືນຢັດຢູ່ໃນຄວາມຈິງ, ເຮົາບໍ່ໄດ້ສົນວ່າເຮົາກຳລັງຈະຖືກຂົ່ມເຫງ ຫຼື ຖືກການທົດລອງ, ແຕ່ເຮົາກຳລັງປະກາດວ່າພະຄຣິດພຽງພໍ ແລະ ພະຄຣິດຄູ່ຄວນແກ່ການຂົ່ມເຫງທີ່ຂ້ອຍກຳລັງເຈີ ຫຼື ການທົດລອງທີ່ຂ້ອຍກຳລັງປະເຊີນ. ສຳລັບເຮົາໃນປັດຈຸບັນນີ້, ການຖືກຂົ່ມເຫງມັນອາດຈະບໍ່ໄດ້ມາໃນຮູບແບບຂອງການທີ່ຖືກທຳຮ້າຍຮ່າງກາຍ, ແຕ່ມັນມີແທ້, ມັນມາດ້ວຍການເວົ້າເຍາະເຍີ້ຍ, ມັນມາດ້ວຍການເວົ້າຖາກຖາງ, ມັນມາດ້ວຍການຖືກປະຕິເສດ, ມັນມາດ້ວຍການເຂົ້າໃຈຜິດ, ມັນມາດ້ວຍການຖືກກົດດັນ ແລະ ເຮັດໃຫ້ເຮົາຢາກເຮັດໃນສິ່ງທີ່ຝ່າຝືນພະຄຳຂອງພະເຈົ້າ. ແຕ່ເມື່ອເຮົາຕົກຢູ່ໃນສະຖານະການນັ້ນ, ຂໍໃຫ້ເຮົາຢ່າຍອມແພ້, ຢ່າມິດຢູ່ຊື່ໆ, ເພາະພະເຈົ້າກຳລັງເອີ້ນເຮົາໃຫ້ຢືນຢັດຢູ່ໃນການຂົ່ມເຫງ ຫຼື ການທົດລອງນັ້ນ, ເພື່ອເຫັນແກ່ຄວາມຊອບທຳຂອງພະອົງ, ເຮົາກໍຈະເປັນສຸກ ແລະ ອານາຈັກສະຫວັນກໍເປັນຂອງເຮົາ. ເອເມນ. ພີ່ນ້ອງ, ເມື່ອພີ່ນ້ອງພົບເຈີສິ່ງຕ່າງໆ ທີ່ຮ່າງຝ່າຍໂລກກຳລັງເຮັດໃຫ້ເຮົາສັ່ນຄອນ ຫຼື ຫວັ່ນໄຫວ ໃນການທີ່ຈະຢືນຢັດຢູ່ໃນຄວາມສຸກອັນແທ້ຈິງ ຫຼື ຜ່ານການຂົ່ມເຫງ ຫຼື ການທົດລອງນັ້ນໄປໄດ້, ຂໍໃຫ້ເຮົາຮູ້ໄວ້ເລີຍວ່າພະເຈົ້າຢູ່ກັບເຮົາ ແລະ ພະອົງຢູ່ເພື່ອເຮົາ. ໃຫ້ທຸກໆການທົດລອງນັ້ນນຳພາເຮົາ ຫຼື ຜັກດັນເຮົາໃຫ້ເຂົ້າໃກ້ພະອົງຫຼາຍຂຶ້ນ, ບໍ່ແມ່ນອອກຈາກພະອົງໄປເລື້ອຍໆ. ມື້ນີ້ເຈົ້າກຳລັງເນາະ, ເຈົ້າຈະໃຫ້ກຳລັງໃຈຜູ້ໃດທີ່ກຳລັງປະເຊີນກັບການທົດລອງເພື່ອຄວາມຊອບທຳເນາະ? ເຮົາຊິໃຫ້ກຳລັງໃຈຜູ້ໃດທີ່ກຳລັງປະເຊີນກັບຄວາມທົດລອງດ້ວຍຄວາມຊອບທຳນັ້ນ? ເມື່ອເຮົາໄດ້ຜ່ານການທົດລອງນັ້ນໄປແລ້ວ, ເຮົາຈະໄດ້ຮັບຄວາມສຸກ, ເຮົາຈະໄດ້ຮັບພະພອນທີ່ມາຈາກພະອົງ. ແລະ ສຸດທ້າຍ, ອົດທົນໄປດ້ວຍຄວາມກ້າຫານ. ຢູ່ໃນຂໍ້ທີ 11 ແລະ ຂໍ້ທີ 12, ເມື່ອຄົນກ່າວນິນທາຂົ່ມເຫງເຈົ້າທັງຫຼາຍແລ້ວ, ເວົ້າຄວາມຊົ່ວອັນບໍ່ຈິງທຸກຢ່າງຕໍ່ສູ່ເຈົ້າທັງຫຼາຍ ເພາະເຫັນແກ່ເຮົາ, ພວກເຈົ້າກໍເປັນສຸກ. ຈົ່ງເປັນສຸກ ແລະ ຈົ່ງຊົມຊື່ນຍິນດີເຖີດ, ເພາະພວກເຈົ້າມີບຳເໜັດອັນຍິ່ງໃຫຍ່ໃນສະຫວັນແລ້ວ. ຮາເລລູຢາ! ບັນດາຜູ້ທຳນວາຍໃນສະໄໝກ່ອນກໍຖືກຂົ່ມເຫງຢ່າງດຽວກັນນີ້ແຫຼະ. ວ້າວ! ພະເຈົ້າສອນໃຫ້ເຮົາເຮັດຫຍັງ? ບໍ່ຕໍ່ສູ້, ແຕ່ເຮົາຈົ່ງຊົມຊື່ນຍິນດີ ແລະ ຈົ່ງເປັນສຸກ, ເພາະພະເຈົ້າຈະໃຫ້ບຳເໜັດອັນຍິ່ງໃຫຍ່ແກ່ເຮົາ. ເມື່ອເຮົາກ້າຫານໃນຄວາມເຊື່ອ, ເຮົາກຳລັງບອກວ່າ ເຮົາໄປດ້ວຍຄວາມໄວ້ວາງໃຈໃນພະເຈົ້າ, ເພາະພະເຈົ້າສັນຍາກັບພວກເຮົາ, ບໍ່ວ່າສະຖານະການມັນຈະຫຍຸ້ງຍາກຫຼາຍສ່ຳໃດ, ເຮົາຍັງຈະສືບຕໍ່ຢູ່ໃນຄວາມເປັນສຸກທີ່ພະເຈົ້າປະທານໃຫ້. ເຖິງວ່າຈະມີຄົນນິນທາ, ມີຄົນຂົ່ມເຫງ, ມີຄົນເວົ້າຊົ່ວອັນບໍ່ຈິງແກ່ເຮົາ, ເຮົາບໍ່ສົນ, ເພາະສິ່ງນັ້ນບໍ່ແມ່ນສິ່ງທີ່ພະເຈົ້ານິຍາມວ່າເຮົາແມ່ນໃຜ. ໃຫ້ເຮົາຢືນຢັດຢູ່ໃນຄວາມຈິງດ້ວຍຄວາມຮັກ ແລະ ຢ່າສູ່ຢ້ານການຖືກປະຕິເສດ. ເພາະເມື່ອໃດທີ່ເຮົາຢູ່ໃນພະເຈົ້າ, ເຮົາຈະຖືກຄົນປະຕິເສດ. ມັນເປັນເລື່ອງປົກກະຕິພີ່ນ້ອງ. ສະນັ້ນ ຢ່າເອົາຄຳນິນທາ, ຢ່າເອົາການຂົ່ມເຫງນັ້ນມາເຮັດໃຫ້ເຮົາຫ່າງເຫີນຈາກພະເຈົ້າ, ແຕ່ເຮົາຢືນຢັດຢູ່ໃນຄວາມກ້າຫານໃນຄວາມເຊື່ອນີ້ຕໍ່ໄປ. ການທີ່ມີຄວາມກ້າຫານໝາຍຄວາມວ່າເຮົາບໍ່ໄດ້ໃຫ້ຕົວຕົນຂອງເຮົາຖືກສັ່ນຄອນດ້ວຍຄຳເວົ້າຂອງຄົນ, ດ້ວຍຄຳນິນທາຂອງຄົນ, ດ້ວຍການກ່າວຮ້າຍຂອງຄົນ. ຢ່າໃຫ້ເຮົາປ່ຽນຕົວເອງ ເພາະເຮົາຢາກໃຫ້ຄົນຍອມຮັບເຮົາ. ຢ່າໃຫ້ເຮົາແລ່ນໜີຈາກພະເຈົ້າ ເພາະເຮົາຢາກໃຫ້ຄົນຍອມຮັບເຮົາ. ແຕ່ໃຫ້ເຮົາຈົ່ງຢືນຢັດຢູ່ໃນຄວາມເຊື່ອ ເພາະເຮົາຮູ້ແລ້ວວ່າພະເຈົ້າຈະໃຫ້ບຳເໜັດແກ່ເຮົາອັນຍິ່ງໃຫຍ່ໃນສະຫວັນ. ແລະ ຈົ່ງເປັນສຸກ, ຈົ່ງຊົມຊື່ນ ຍິນດີເຖີດ. ຮາເລລູຢາ! ສະນັ້ນພີ່ນ້ອງ ຢ່າໃຫ້ເຮົາສັ່ນຄອນ ຫຼື ຫວັ່ນໄຫວ ເພາະວ່າສິ່ງຕ່າງໆ ຄຳເວົ້າຂອງຄົນ, ຄຳນິນທາ, ການຂົ່ມເຫງ ຫຼື ການເວົ້າຊົ່ວອັນບໍ່ຈິງຂອງຄົນທີ່ເວົ້າຕໍ່ສູ້ເຮົາຫັ້ນ ມັນຊົ່ວຄາວ. ມື້ໜຶ່ງມັນກໍຊິຫ່າງເຫີນໄປ, ມື້ໜຶ່ງມັນກໍຊິຖືກເລືອນລາງໄປ. ແຕ່ເມື່ອໃດທີ່ເຮົາປະກາດຄວາມຈິງຂອງພະເຈົ້າ, ເຮົາກຳລັງບອກຄົນໃຫ້ຮູ້ວ່າ ຂ້ອຍກຳລັງຍຶດຢັດຢູ່ໃນພະເຈົ້າ, ເພາະເຫັນແກ່ນາມຊື່ຂອງພະເຈົ້າ, ຂ້ອຍຈະທົນການກ່າວນິນທາ, ທົນການຂົ່ມເຫງ, ທົນການເວົ້າຊົ່ວ, ເພາະຂ້ອຍຈະມີຄວາມສຸກ, ເພາະຂ້ອຍໄດ້ຮັບພະພອນຈາກພະເຈົ້າ, ຂ້ອຍສາມາດຊື່ນຊົມຍິນດີໄດ້, ເພາະພະເຈົ້າເຫັນທຸກໆສະຖານະການໃນຄວາມສັດຊື່. ພະເຈົ້າໃຫ້ກຽດທຸກການເຊື່ອຟັງ ແລະ ພະເຈົ້າຈະໃຫ້ລາງວັນ ກໍຄືຊີວິດອັນຕະຫຼອດໄປເປັນນິດ ແລະ ຄວາມໝັ້ນຄົງ. ເຖິງວ່າຈະມີຄົນເວົ້າບໍ່ດີ, ເວົ້າຕົວະ, ນິນທາເຮົາ, ແຕ່ບໍ່ມີຜູ້ໃດສາມາດເອົາບຳເໜັດທີ່ພະເຈົ້າມີໃຫ້ກັບເຮົານັ້ນໄປຈາກເຮົາໄດ້. ເມື່ອເຮົາພົບການທົດລອງ, ໃຫ້ເຮົາຕອບກັບມັນຈັ່ງຊີ້, ເຮົາຈົ່ງມີຄວາມກ້າ, ບໍ່ແມ່ນໃຫ້ເຮົາປະນີປະນອມ. ເມື່ອເຮົາເຈີການຕໍ່ຕ້ານທາງດ້ານຄວາມເຊື່ອ ຫຼື ເວົ້ານິນທາໃຫ້ກັບເຮົາ, ໃຫ້ເຮົາຊື່ນຊົມຍິນດີ, ບໍ່ແມ່ນໃຫ້ເຮົາຮູ້ສຶກກິນແໜງໃຈ ຫຼື ເສຍໃຈເນາະ. ເມື່ອເຮົາພົບກັບການເວົ້າຊົ່ວອັນບໍ່ຈິງ, ໃຫ້ເຮົາໄປດ້ວຍຄວາມຈິງຂອງພະເຈົ້າ ແລະ ບໍ່ແມ່ນຄວາມຢ້ານເນາະ. ເອເມນ ພີ່ນ້ອງ. ສະຖານະການທີ່ມັນເກີດຂຶ້ນ ມັນຈະພິສູດວ່າເຮົາກຳລັງເຊື່ອ ແລະ ໄວ້ວາງໃຈຜູ້ໃດຢູ່. ການປະຕິບັດອັນໃດແດ່ທີ່ພີ່ນ້ອງສາມາດເຮັດໄດ້ ເພື່ອຈະເຮັດໃຫ້ເຮົາຊື່ນຊົມຍິນດີໃນການທົດລອງ ແທນທີ່ເຮົາຈະທໍ້ຖອຍໃຈ ຫຼື ເປັນຄວາມສຸກແທນທີ່ເຮົາຈະໝົດຫວັງ? ເລີ່ມຕົ້ນດ້ວຍການອະທິຖານ, ນະມັດສະການ, ຈົດຈຳຄວາມສັດຊື່ຂອງພະເຈົ້າ, ພະສັນຍາຂອງພະອົງ ແລະ ມີໝູ່ເພື່ອນຢູ່ໃນກຸ່ມນ້ອຍໃນຄຣິສຕະຈັກທີ່ຄອຍຢູ່ຄຽງຂ້າງເຮົາ ແລະ ໃຫ້ເຮົາປັກຕາເບິ່ງຢູ່ໃນພະເຈົ້າຜູ້ຊົງບໍ່ປ່ຽນແປງຕະຫຼອດໄປ. ນີ້ຄືບົດເທດສະໜາທີ່ພະເຢຊູຄຣິດໄດ້ສອນບັນດາສາວົກຢູ່ໃນເນີນພູນັ້ນ. ໃຫ້ເຮົາຮ່ວມໃຈກັນອະທິຖານນຳກັນ. ພະບິດາເຈົ້າ, ຂອບຄຸນສຳລັບການສິດສອນຂອງພະອົງໃນຄຳເທດສະໜານີ້ ທີ່ບອກວ່າຄວາມສຸກອັນແທ້ຈິງ ຄືຜູ້ທີ່ຜ່ານຄວາມທຸກຍາກ, ຄວາມໂສກເສົ້າ, ຜູ້ທີ່ຜ່ານການອຶດຫິວດ້ວຍຄວາມຊອບທຳ, ຜູ້ທີ່ມີໃຈກະລຸນາ, ຜູ້ທີ່ມີໃຈບໍລິສຸດ, ຜູ້ທີ່ສ້າງຄວາມສະຫງົບສຸກ ແລະ ຜູ້ໃດທີ່ຖືກຂົ່ມເຫງ, ຜູ້ໃດທີ່ຖືກກ່າວນິນທາ, ຜູ້ໃດທີ່ຖືກການເວົ້າຊົ່ວຮ້າຍ ກໍເປັນສຸກ ເພາະເຫັນແກ່ນາມຊື່ຂອງພະອົງ. ຈົ່ງເປັນສຸກ ແລະ ຈົ່ງຊົມຊື່ນຍິນດີ ເພາະພະເຈົ້າຈະໃຫ້ບຳເໜັດອັນຍິ່ງໃຫຍ່ໃນສະຫວັນແກ່ພວກເຮົາ. ຂອບຄຸນທີ່ພະເຈົ້າຊົງມີໃຈເອື້ອເຟື້ອເຜື່ອແຜ່ ພ້ອມທີ່ຈະປະທານພະພອນຂອງພະອົງລົງມາເຖິງຊີວິດຂອງພວກລູກ. ຂໍໃຫ້ພວກລູກທັງຫຼາຍດຳລົງຢູ່ຕາມຖ້ອຍຄຳຂອງພະເຈົ້າ, ຊື່ນຊົມຍິນດີໃນທຸກໆການຕໍ່ຕ້ານ, ທຸກໆການຂົ່ມເຫງ, ທຸກໆການເວົ້ານິນທາແກ່ພວກລູກດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນມື້ນີ້ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ ແລ້ວພົບກັນໃນອາທິດນີ້ອີກຄັ້ງໜຶ່ງ.